ໃນວັນທີ 20 ຕຸລາ 2025 ໂຄງການສ້າງຄວາມເຂັ້ມແຂງດ້ານການປັບຕົວ ແລະ ຫຼຸດຜ່ອນຄວາມທຸກຍາກໃນເຂດຊົນນະບົດ ທີ່ຂຶ້ນກັບກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມລິເລີ່ມໃນການຊຸກຍູ້, ຕິດຕາມການຈັດຕັ້ງປະຕິບັດວຽກງານຂອງໂຄງການ 6 ເດືອນຕົ້ນປີ 2025 ຂອງຕົນຂຶ້ນ ຢູ່ທີ່ຫ້ອງປະຊຸມໃຫຍ່ຂອງກົມດັ່ງກ່າວ ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ທັດສະກາ ສະພັງທອງ ຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ທ່ານ ອາມີ ຈີລານີ ຊ່ຽວຊານອາວຸໂສດ້ານຂະແໜງສັງຄົມ, ການພັດທະນາສັງຄົມ ແລະ ຊັບພະຍາກອນມະນຸດ ທະນາຄານພັດທະນາອາຊີ, ມີບັນດາທ່ານຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ, ຕາງໜ້າຈາກກະຊວງການເງິນ, ຫົວໜ້າສູນ, ທີມງານຊ່ຽວຊານຈາກທະນາຄານພັດທະນາອາຊີ, ທີມງານໜ່ວຍງານຈັດຕັ້ງປະຕິບັດໂຄງການ ສລຊ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການຊຸກຍູ້ ແລະ ຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດໂຄງການຕັ້ງແຕ່ເລີ່ມຕົ້ນຈົນຮອດປັດຈຸບັນ, ຮູບແບບການສະໜັບສະໜູນໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນການທີ່ກຳນົດໄວ້, ລວມທັງປຶກສາຫາລືຈຸດດີຈຸດອ່ອນ, ຂໍ້ຄົງຄ້າງ ແລະ ມາດຕະການແກ້ໄຂ ເພື່ອໃຫ້ບັນລຸຕາມຈຸດປະສົງ, ເປົ້າໝາຍ ແລະ ຕົວຊີ້ວັດຂອງໂຄງການ. ເພື່ອເອກະພາບວິທີການຈັດຕັ້ງປະຕິບັດຂອງໂຄງການ ແຕ່ສູນກາງຮອດທ້ອງຖິ່ນ. ທ່ານປະລິນຍາເອກ ທັດສະກາ ສະພັງທອງ ຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ມີຄຳເຫັນວ່າ ໂຄງການດັ່ງກ່າວນີ້ເປັນໂຄງການໜຶ່ງທີ່ມີຈຸດປະສົງ ແລະ ເປົ້າໝາຍໃນການແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນດ້ານສຸຂະພາບ ແລະ ໂພຊະນາການ, ໂດຍໃຫ້ເງິນອຸດໜູນແບບມີເງື່ອນໄຂ ແລະ ປັບປຸງກັບຄອບຄົວທີ່ທຸກຍາກ ຕາມການປະເມີນມາດຕະຖານຄວາມທຸກຍາກ ແລະ ການພັດທະນາ ໂດຍອີງໃສ່ດຳລັດ 348/ລບ. ເຊັ່ນວ່າໃນຄອບຄົວທຸກຍາກ ຫຼືວ່າຄອບຄົວຫາກໍພົ້ນທຸກໃນອັດຕາເປີເຊັນຕ່ຳ ແມ່ນນອນຢູ່ໃນກຸ່ມເປົ້າໝາຍຂອງໂຄງການ, ແຕ່ຜູ້ທີ່ວ່າໄດ້ຄັດເລືອກເອົາເປັນຜູ້ໄດ້ຮັບຜົນປະໂຫຍດຂອງໂຄງການ ແມ່ນແມ່ຍິງຖືພາ ແລະ ເດັກນ້ອຍອາຍຸຕ່ຳກວ່າ 2 ປີ ຫຼືວ່າເດັກ 1,000 ວັນ ໃນການຈ່າຍເງິນອຸດໜູນແບບມີເງື່ອນໄຂ ເພື່ອຊ່ວຍໃຫ້ເຂົາເຈົ້າສາມາດໃຊ້ຈ່າຍດ້ານສຸຂະພາບ, ໂພຊະນາການ ແລະ ແກ້ໄຂຄວາມທຸກຍາກ. ໂຄງການດັ່ງກ່າວມີໄລຍະເວລາໃນການຈັດຕັ້ງປະຕິບັດ 5 ປີ, ເລີ່ມແຕ່ປີ 2019 ເຖິງ 2024 ເຊິ່ງກວມເອົາ 4 ແຂວງ, 16 ເມືອງ, 920 ບ້ານ. ໃນທີ່ປະຊຸມໄດ້ຮັບຟັງການທົບທວນຄືນຄວາມຄືບໜ້າຂອງວຽກງານທີ່ໄດ້ຈັດຕັ້ງປະຕິບັດໄລຍະຜ່ານມາ ແລະ ປັບປຸງແຜນໃນການຈັດຕັ້ງປະຕິບັດ, ລວມທັງກິດຈະກຳຂອງໂຄງການ ແລະ ວຽກງານອື່ນໆທີ່ກ່ຽວຂ້ອງຕື່ມອີກ.